ອຍໆອີກແລ້ວທຸກຄົນນີ້ ພາມາເລາະບຸນງານບຸນກະບອງອີກແລ້ວເດີ ພາເບິ່ງບັນຍາກາດນຳກັນເດີຈ້າທຸກຄົນ ຝາກປ້າລູກເດີ ເບິ່ງບັນຍາກາດງານບຸນກະບອງ ແຂກຄົນຫຼາຍແຮງທຸກຄົນ ເພິ່ນກຳລັງຊິແຫ່ຢູ່ຕອນນີ້ນະ ອີກປະມານຊົ່ວໂມງໜຶ່ງນີ້ເພິ່ນກະແຫ່ກະບອງເຂົ້າມາວັດແຫຼະ ເອົາ ຝາກບັນຍາກາດນຳກັນທຸກຄົນນີ້ ຫຼາຍແຮງນະແຂກຄົນ ບໍ່ ໄປຈັບເພີໄວ້ ອັນນີ້ຈັບເພີຫັ້ນຄົນ ໄປກັນ ໄປ ຢາກຄືພໍທຸນເອີຍ ເບິ່ງບັນຍາກາດນຳກັນເດີທຸກຄົນ ບ່ອນນີ້ກະມຸມເຂົາສະແດງເນາະ ຈະມາເພິ່ນຊິຟ້ອນຢູ່ນີ້ແຫຼະນີ້ ປະ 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 ແຂກຄົນຫຼາຍຢູ່ ເບິ່ງບັນຍາກາດນຳກັນເດີທຸກຄົນເດີ ງານກະບອງໃຫຍ່ບ້ານໂພນງາມ ເມືອງອາດສະພອນ ຄົນຫຼາຍຢູ່ ແຂກຄົນຫຼາຍແຮງທຸກຄົນ. ເຊັ່ນ ເຊັ່ນ ນີ້ຄືອາຈານ ບັກຫຼ້າຈຸປ້ອມລ່ຳລວຍແມ່ ເອົາ ເກາະ ເກາະ. ຕິ ຕິ ອອຍ ຕິ ອອຍ ປະ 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 ຢ່າຕິ. ຢູ່ນີ້ກະແມ່ນລຳວົງໃຫຍ່ເນາະທຸກຄົນ ມື້ແລງເພິ່ນກະຊິງານຢູ່ເບິດຄືນເລີຍນີ້ ເພິ່ນຊິເປີດຕູ້ຢູ່ນີ້ແຫຼະທຸກຄົນ ແມ່ນລຳວົງ ແມ່ນເທັກ 12 ໂມງ ຢູ່ນີ້ແຫຼະນີ້. ຄົນກະຫຼາຍຢູ່ທຸກຄົນ ຫຼາຍແຮງ ຢູ່ນີ້ມື້ແລງຈັດໜັກຈັດເຕັມທຸກຄົນ ສຽງສະໜັ່ນປັ່ນເພື່ອນແນ່ນອນມື້ແລງ ຜູ້ໃດຢູ່ໃກ້ຢູ່ໄກກະມາເດີ ມາຫຼິ້ນມາທ່ຽວຢູ່ບ້ານໂພນງາມ ເມືອງອາດສະພອນເດີ. ແຂວງສະຫວັນນະເຂດເດີປ້າລຸງ ຕອນນີ້ເພິ່ນກຳລັງຊິແຫ່ຢູ່ ຈັກໜ້ອຍແມ່ນ້ອງເດືອນຊິຖ່າຍບັນຍາກາດໃຫ້ເບິ່ງເນາະ ໃຫ້ເບິ່ງໃຫ້ຊົມນຳກັນວ່າເພິ່ນ ຕອນເພິ່ນແຫ່ກະບອງໃຫຍ່ຫັ້ນນະທຸກຄົນ ເພິ່ນກະມີຫຼາຍແນວສະແດງສິລະປະອີ່ຫຍັງ ວັດທະນະທຳຫັ້ນແຫຼະ ຊົນເຜົ່າລາວເທິງເນາະ. ຈົນເຖິງຕະກຸງທິບໍ່ຜ່ານ ເພິ່ນກະຂາຍດີດີເນາະເອີຍ ແຂກຄົນ ເອລະ ຊ່າງລະ ຊ່າງເຈືອ ໂອ້ ຄົນລະ 100 ບາດ. ແມ່ລະຕາດີ ໂອ້ຍ ແມ່ມີໄດ້ຈັ່ງໄງເຊື່ອຈອນເວີຍ ຕໍ່ ກໍເປັນຈັ່ງໄງອາຈອນ ສະເດາອາແຊງ ແຂກຄົນກະກຳລັງມາຢູ່ທຸກຄົນ ຕອນນີ້ກະໄດ້ປະມານຈັກໂມງ ເຈົ້າຊິຫວຍມາ 1 ໂມງ ມັນເວົ້າເລີຍ ແມ່ເຮະ ແມ່ໂທລະສັບ ເຊື່ອເລື່ອ ໂມມັນຕັດກັນມັງປະຈາປະໄນອະໄລນຳຢູ່ ແລະເດ້ ຫັນເຄີຍເຄີຍກິບ ເຊື່ອ 1 ໂມງ ປະມານບ່າຍ 2 ໂມງ ບ່າຍ 1 ໂມງເລີຍເນາະ ອີກຈັກໜ້ອຍນີ້ກະແຫ່ກະບອງເຂົ້າມາແລ້ວທຸກຄົນ. ເອົາ ສຳລັບຄລິບນີ້ກະແມ່ນ້ອງເດືອນຂໍລ່ຳລາໄປກ່ອນ ຂໍຈົບພຽງເທົ່ານີ້ເນາະ ໄປພົບໄປເຈີອີກຄລິບຕໍ່ໄປເດີປ້າລຸງ ສະບາຍດີ ສະບາຍດີ.